ບ້ານເຂົາກ່ອນ. ໄປ. ໂດຍ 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 ໂດຍ. ໄປ ເຈີກັນ ເຈີກັນ. ກະຂອບໃຈອ້າຍບິກເດີ ທີ່ໃຫ້ໂອກາດນ້ອງໆລຸ້ນໃໝ່ທີ່ໄດ້ຮ່ວມງານ. ກະຂອບໃຈອ້າຍບິກ ແລ້ວກະຂອບໃຈ FC ອ້າຍບິກເດີພີ່ນ້ອງ. ຈັ່ງໃດກະຝາກຕິດຕາມແດ່ຜົນງານເພງໃໝ່ເນາະ. ສະຫວັດດີຄັບ ສະບາຍດີພໍ່ແມ່ເບິດທຸກຄົນເດີ. ກໍຄືທຸກຄົນໄດ້ຕິດຕາມຫັ້ນແຫຼະເນາະ. ຂ້ອຍກະເອົາເດັກນ້ອຍລາວມາອັດເພງນຳເນາະ ມາອັດເພງນຳ ເດີນທາງມາຈາກເຊໂປນ 400-500 ກິໂລ. ຂ້ອຍກະມາຊ່ວຍ ຊ່ວຍດັນ. ຂ້ອຍກໍບໍ່ໄດ້ມັ່ງມີອີ່ຫຍັງດອກເນາະ ອອກຄ່າລົດໃຫ້ເພິ່ນ ອອກຄ່າລົດໃຫ້ເພິ່ນ ຄ່າເດີນທາງໄປກັບ ແລ້ວກະມາອັດເພງ ອັດເພງໃຫ້ ຖ່າຍ MV ໃຫ້ ເພິ່ນບໍ່ມີຊ່ອງກໍຊິລົງໃຫ້. ຄັນເພງບາງທີມັນ ອະນາຄົດມັນດັງບູມມາອີ່ຫຍັງລາຍໄດ້ ເຮົາກໍຊິໃຫ້ອີ່ຫຍັງພວກເພິ່ນເບິດຫັ້ນແຫຼະ ເພາະອີ່ຕົນເນາະ. ເດີນທາງມາໄກ ຄອບຄົວກໍ 11 ກວ່າຄົນ ທຸກຍາກ ເຮືອນກໍຫຼັງນ້ອຍໆໜຶ່ງ. ຂ້ອຍຄິດເຫັນສະພາບຂ້ອຍເອງຫັ້ນແຫຼະ ແຕ່ກີ້ເນາະທຸກຄົນເນາະ. ນີ້ມື້ນີ້ກໍເປັນມື້ເພິ່ນຊິກັບເນາະທຸກຄົນເນາະ ເພາະວ່າເພິ່ນມີລູກ. ຂ້ອຍກໍຊິໄປວຽກແດ່ ຊິເດີນທາງໄປຄອນເສີດຢູ່ສາມຫຼ່ຽມພຸ້ນ. ຄັນບໍ່ກັບມື້ນີ້ກໍຢ້ານບໍ່ມີຄົນໄປສົ່ງ ກໍເລີຍຊິໄປສົ່ງເພິ່ນເນາະ. ມື້ນີ້ຊິໄປສົ່ງເພິ່ນຢູ່ຄິວລົດ ແລ້ວກໍກັບ. ເພງນັ້ນກໍຄືມື້ນີ້ເນາະ ປ່ອຍ MV ເພາະວ່າຕອນນີ້ຂ້ອຍຖ່າຍຕອນ 6 ໂມງເຊົ້າເນາະ 7 ໂມງກໍປ່ອຍແຫຼະ. ຝາກທຸກຄົນແດ່ເດີ ຊື່ເພງວັນທີ່ບໍ່ມີເຈົ້າເນາະ. ຝາກທຸກຄົນຊັບພອດແດ່ເດີທຸກຄົນ. ບາງທີເພງມັນດັນມາກໍພໍໄດ້ມີເງິນໃຫ້ນ້ອງໆເນາະ. ຕອນນີ້ເພິ່ນກໍຍັງນອນຢູ່ໃນ. ດຽວຈັກໜ້ອຍເຮົາຊິໄປສົ່ງເພິ່ນຢູ່ຄິວລົດເນາະ. ບໍ່ຮູ້ວ່າຊິກິນເຂົ້າທັນຫຼືບໍ່ ກໍຊິເອົາເງິນໃຫ້ເພິ່ນຕິດໂຕເລັກນ້ອຍ ໃຫ້ໄປຊື້ກິນນຳທາງເນາະ. ນີ້ແຫຼະທຸກຄົນ ຊ່ວຍເຫຼືອກັນ ຄົນລາວນຳກັນເນາະ. ຄັນບໍ່ຊ່ວຍເຫຼືອກັນກໍຈັກໃຜຊິມາຊ່ວຍເຫຼືອເນາະ. ກໍຢາກໃຫ້ທຸກຄົນຊັບພອດແດ່ນະທຸກຄົນ. ເພງມ່ວນບໍ່ມ່ວນກໍສາມາດຕິຊົມຄອມເມັນໄດ້. ນີ້ກໍເຮັດເພງໃຫ້ກັນຫຼາຍຄົນເດ້. ຍັງເພງບ່າວບິນລີອີກເນາະ. ມື້ໃດປ່ອຍເພງບ່າວບິນລີ ຖ່າຍເລີຍໄປ. ເພງບ່າວບິນລີນີ້ກໍມ່ວນນະທຸກຄົນເນາະ. ເດືອນໜ້າປ່ອຍເພງບ່າວບິນລີຕໍ່ ແຕ່ວ່າມື້ນີ້ນີ້ຄືປ່ອຍເພງນີ້ເນາະ. ຝາກທຸກຄົນຊັບພອດແດ່ເດີ. ຕື່ນແລ້ວບໍ່? ບໍ່ທັນຕື່ນເນາະ. ດຽວຈັກໜ້ອຍພຸ້ນແຫຼະ. ຕອນນີ້ກະລົດອອກຈັກໂມງເກາະ ປະຕູ? ຮະ? 8 ໂມງເຄິ່ງ 8 ໂມງເຄິ່ງ ປະມານ 7 ໂມງເຮົາຊິອອກໄປສົ່ງເນາະ. 7 ໂມງ ໄປກໍໄດ້ ມັນມີຖ້ຽວ 7 ໂມງເຄິ່ງ ມັນຖ້ຽວ 7 ໂມງເຄິ່ງຢູ່ເນາະ. ເດີນທາງກໍໄກເຕີບນະທຸກຄົນ 400-500 ກິໂລພຸ້ນ ຊາຍແດນຫວຽດນາມ ຊາຍແດນລາວບາວພຸ້ນນະ. ຕໍ່ລົດສອງບ່ອນ ໄປນີ້ແລ້ວກໍໄປລົງເຊໂນ ບ້ານເຈ້ຂາວ ແລ້ວກໍນັ່ງຈາກເຊໂນເຂົ້າໄປໃນບ້ານອີກ 200-300 ກວ່າກິໂລ ມາກໍໄກເຕີບ ເພາະວ່າແຖວບ້ານເພິ່ນມັນເປັນເຂດນອກ ບ່ອນອັດເພງອີ່ຫຍັງກໍບໍ່ມີ. ຂ້ອຍກໍເລີຍເຫັນແບບມີແວວນີ້ ເອົາ ມາອັດເພງລອງເບິ່ງ ເຮັດໃຫ້ ຊິລົງທຶນອັນນີ້ໃຫ້ ແລ້ວກໍນີ້ແຫຼະ ຜັກດັນກັນເນາະ ກໍຊິຮ້ອງນຳເພິ່ນອີກໜ້ອຍໜຶ່ງ. ດຽວຕອນອອກໄປສົ່ງ ມາຖ່າຍໃຫ້ທຸກຄົນເບິ່ງອີກເທື່ອໜຶ່ງເດີ. ຂອບໃຈລ່ວງໜ້າເດີທຸກຄົນ. ຕອນນີ້ເພງກໍປ່ອຍໄປທີ່ຮຽບຮ້ອຍນະທຸກຄົນເນາະ. ດຽວກຳລັງຊິໄປສົ່ງນ້ອງກັບບ້ານ. ດຽວເພງລ້ານວິວເດີທຸກຄົນ. ດຽວຊິໄປຢາມຢູ່ບ້ານເພງລ້ານວິວ. ອັນນີ້ກໍປຸກຕື່ນຂຶ້ນມານະນີ້ ເປັນຈັ່ງໃດ ມ່ວນຢູ່ບໍ່? ສະບາຍດີເດີພີ່ນ້ອງ. ໂອ້ ນອນກຳລັງມ່ວນເລີຍລະ. ຄັກທີ່ວ່າມາຢູ່ນີ້ ຕິດໃຈເນາະ. ສຸດຍອດເລີຍ. ດຽວພານັ່ງກິນຊຸມແຊວຫຼາຍຄົນ ພາກັນໄລຟ໌ສົດ ຮ້ອງເພງ ແຕ່ງເພງແບບສົດໆ. ສຸດຍອດ. ເພງກໍປ່ອຍແລ້ວເນາະທຸກຄົນ. ດຽວພຸ້ນແຫຼະ ເພາະວ່າທຳອິດວ່າຄັນຢູ່ນີ້ກໍໄດ້ຢູ່ ແຕ່ວ່າມື້ອື່ນມື້ຮືຂ້ອຍມີວຽກ ຊິໄປພຸ້ນ ໄປເບິດ ເມຍກໍໄປ ລູກກໍໄປ ໄປສາມຫຼ່ຽມພຸ້ນທຸກຄົນ. ໄປງານ. ກໍເລີຍແບບ ເອົ້າ ກໍບໍ່ໄປສົ່ງມື້ນີ້ແຫຼະ ມັນບໍ່ມີຄົນໄປສົ່ງຕິບັດນີ້. ກໍເລີຍໄປສົ່ງຢູ່ບ້ານ ໄປສົ່ງຢູ່ຄິວລົດ ແລ້ວກໍເພງລ້ານວິວ ສັນຍາເນາະ ຊິໄປຢາມຢູ່ບ້ານ. ແລ້ວກໍພຸ້ນແຫຼະ ດຽວໃຫ້ນ້ອງໆໄປເຮັດເພງ ແຕ່ງເພງອີ່ຫຍັງແລ້ວ ແລ້ວກໍກັບມາອັດໃໝ່ ເຮັດໃໝ່ ລອງເພງນີ້ກ່ອນເນາະທຸກຄົນເນາະ. ປ່ອຍໄປ ຖ້າມັນໂອເຄກໍຝາກທຸກຄົນຊັບພອດແດ່ເດີເນາະ. ອະນາຄົດບາງທີໄດ້ໄປຄອນເສີດອາເມລິກາ ໃຜຊິບໍ່ຮູ້ເນາະ. ອັນນີ້ກໍເດີນທາງມາກໍໄກເຕີບແລ້ວ ເພື່ອຊິຮອດນີ້ ຖືວ່າກໍໃຈສູ້ພໍສົມຄວນເນາະ. ຈາກເຊໂປນມານີ້ກໍ 400-500 ກິໂລພຸ້ນ ນັ່ງລົດກໍເບິດມື້ ມາເພື່ອອັດເພງ ຖ່າຍເພງ. ດຽວເພງໜ້າເຮົາຊິເຮັດ MV ແບບດີໆເນາະທຸກຄົນເນາະ. ອັນນີ້ແບບ ຈັບຈູດຟ້າວແດ່ ກໍເລີຍໄປຖ່າຍແບບສະໄຕລິບຊິງເອົາຊື່ໆ. ໄປ ດຽວໄປສົ່ງຢູ່ຄິວລົດ ລູກກໍໄຫ້ຄິດຮອດແລ້ວ ທາງນີ້ກໍໄດ້. ຕອນນີ້ກໍຊິແວະກົດເງິນໃຫ້ນ້ອງ ແວະຊື້ກິນນຳທາງກ່ອນເນາະທຸກຄົນເນາະ. ຕອນມາກໍໄຫ້ ຂ້ອຍກໍພາລະຫຼາຍ ຊິໄຫ້ຫຼາຍກໍບໍ່ມີເງິນໄຫ້ຫຼາຍຫັ້ນນະ ກໍໄຫ້ສ່ຳນ້ອງເມນີ້ແຫຼະເນາະ. ລ້ານໜຶ່ງ 2 ລ້ານ ພໍໄດ້ຊື້ກິນນຳທາງນະ. ເຮົາຢູ່ແບບພາລະມັນກໍຫຼາຍ ເຮົາກໍຊ່ວຍໄດ້ສ່ຳເຮົາຊ່ວຍນີ້ແຫຼະທຸກຄົນເອີຍ. ແບບຫຼັກໆກໍທຸກຄົນນີ້ເນາະ ຊ່ວຍກັນ ຄົນລາວນຳກັນ. ໄປ ດຽວຊິກົດເງິນແລ້ວກໍແວະຊື້ແນວກິນໃຫ້ພວກເພິ່ນກ່ອນ. ເພງປ່ອຍໄປແຕ່ 7 ໂມງເນາະທຸກຄົນເນາະ ຄລິບນີ້ກໍຊິປ່ອຍຕາມຫຼັງເລີຍ. ໄປ ດຽວເຈີກັນຢູ່ຄິວລົດທຸກຄົນ. ວ້າວ ອ້າວ ຕອນນີ້ຮອດຄິວລົດແລ້ວເນາະທຸກຄົນເນາະ. ເດ້ ພໍດີເລີຍນີ້ ບໍ່ນານນີ້ລົດພີ້ ຕູ້ພີ້ເຈົ້າຢູ່ ຄິດວ່າໄປແລ້ວ. ພໍ ລົດອອກຈັກໂມງເຊໂນ? ຈັກໂມງ? 8 ໂມງຫຍັງນີ້ແຫຼະ. ໂອ້ ຈັກໜ້ອຍ 7 ໂມງ 50. ໂອ້ ໂອເຄ. ຈັກຄົນ? ສອງ. ເທົ່າໃດນະ ຮອດເຊໂນນະ? ເຊໂນ 170,000. 170,000. ໂອ້ ຂີ່ມາຄື 150,000. ມັນລາຄາມັນຄືເກັບແຕ່ເຫິງແຫຼະ. ແມ່ນບໍ່? 170,000. ໂອ້ ໂອເຄ. ເດ ມີຮ້ານເຂົ້ານີ້ເນາະ ກຳລັງມາສົ່ງນ້ອງເນາະທຸກຄົນ ຊິເອົາເງິນໃຫ້. ນີ້ກໍຊ່ວງເງິນເດືອນບໍ່ອອກ ກໍຊັອດຄືກັນນີ້ກໍໄດ້ ກັບຄ່ານ້ຳຄ່າໄຟຫຍັງກໍຫຼາຍຢ່າງ. ເອົາ ຈ້າງຄ່າລົດເມືອເນາະ. ດຽວເພງມັນດັງ ເຮົາຈັ່ງວ່າກັນໃໝ່. ຄ່າລົດ ພໍໄດ້ຄ່າລົດ ເຫຼືອກໍຊື້ເຂົ້າຊື້ນ້ຳກິນ. ໂດຍ ຈັກໜ້ອຍມັນກໍອອກກັນນີ້. ດຽວສັນຍາເນາະ ເພງດັງ ເພງມັນລ້ານວິວ ຊິໄປຫາຢູ່ບ້ານ. ຄັນເພງບໍ່ດັງກໍພວກເຈົ້າກໍມາຄືເກົ່າ. ດຽວຂ້ອຍແລ້ວວຽກອີ່ສັງເບິດທຸກຢ່າງ ມີແຕ່ເພງຕໍ່ໄປເຮົາກໍມາອັດອີກ ເຮັດອີກ. ໄປນີ້ ຮ້ານເຂົ້ານີ້ມີ ກິນເຂົ້າ ປັ້ນເຂົ້າກ່ອນ. ໄປ ໂດຍ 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 ໂດຍ. ໄປ ເຈີກັນ ເຈີກັນ. ກໍຫຼາຍໆເດີ ຂອບໃຈອ້າຍບິກເດີ ທີ່ໃຫ້ໂອກາດນ້ອງໆລຸ້ນໃໝ່ ທີ່ໄດ້ຮ່ວມງານ. ກໍຂອບໃຈອ້າຍບິກ ແລ້ວກໍຂອບໃຈ FC ອ້າຍບິກເດີພີ່ນ້ອງ. ຈັ່ງໃດກໍຝາກຕິດຕາມແດ່ຜົນງານເພງໃໝ່ເນາະ ກໍປ່ອຍລົງໄປແລ້ວພີ່ນ້ອງ. ຝາກດັນກັນແດ່ເດີເນາະ. ກໍຂອບໃຈອ້າຍບິກອີກຄັ້ງແຫຼະ ທີ່ ໂອເຄ ຕ້ອນຮັບເປັນຢ່າງດີ ແລ້ວກໍດູແລເປັນຢ່າງດີເນາະ. ຂອບໃຈຫຼາຍໆທີ່ໃຫ້ໂອກາດກັນ. ໂອເຄ ເອົາ ຂໍໃຫ້ເພງປັງໆເນາະທຸກຄົນເນາະ. ແມ່ນໆ ເຮົາກໍຢາກເຫັນນ້ອງໆພຸ້ນແຫຼະ ໄປອະນາຄົດກໍທົວຄອນເສີດເມກາພຸ້ນແຫຼະ ແຕ່ວ່າເຮັດໄປຫັ້ນແຫຼະ. ມັນບໍ່ດັງເພງນີ້ ເຮົາເຮັດເພງໃໝ່ ຢ່າເພິ່ງທໍ້ ຢ່າເພິ່ງຖອຍມັນ. ເຮັດໄປຈັກ 100 ເພງ ມັນຊິບໍ່ມີເພງທີ່ຕິດຫູບໍ່ຫວາ? ປ່ອຍ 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 ປ່ອຍໄປຕະຫຼອດ. ໄປ ເອົາ ເຈີກັນບັດນີ້. ໂດຍ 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 ຂອບໃຈຫຼາຍໆເດີ. ໂອເຄ ໂອເຄ ຂອບໃຈຄືກັນທຸກຄົນ. ດຽວ ຖ່າຍຄອນເທັນຈັກໜ້ອຍ. ໂອເຄ ໄດ້ ເອົາ ເອົາ ຫາມກູໄປເຂົ້າເດັກ ອັນນັ້ນບັດນີ້. ສົ່ງໄດ້ຮຽບຮ້ອຍເນາະທຸກຄົນເນາະ ນ້ອງໆກະຂຶ້ນລົດແລ້ວ. ຍອມຮັບເນາະ ເດັກນ້ອຍຍຸກໃໝ່ນີ້ເກັ່ງ ພຽງແຕ່ເຂົາຂາດໂອກາດ ຄົນຊັບພອດ ແຕ່ງເພງໄດ້ ເຮັດດົນຕີໄດ້ ແຕ່ບໍ່ມີອຸປະກອນ ມີແຕ່ໂທລະສັບໜ້ອຍດຽວ ເຮັດໃນໂທລະສັບ ອັດໃນໂທລະສັບ ຖ່າຍກໍເອົາໂທລະສັບຖ່າຍເບິດທຸກຢ່າງ. ນີ້ກໍເປັນເພງແລກໃນຊີວິດ ແລ້ວວ່າທີ່ໄດ້ອັດໄມດີໆ ແລ້ວກໍທີ່ໄດ້ຖ່າຍ MV ດີໆ ມານີ້ກໍມ່ວນເນາະທຸກຄົນເນາະ. ເພາະວ່າຂ້ອຍກໍຕ້ອນຮັບເຕັມທີ່ຫັ້ນແຫຼະເນາະ ເລື່ອງທີ່ນອນ ຂອງກອກຂອງກິນນີ້ກໍບໍ່ໃຫ້ຂາດເລີຍແຫຼະ. ຕອນນີ້ກໍກຳລັງກັບບ້ານ ກໍຊ່ວຍ ສ່ຳຊ່ວຍກັນໄດ້ຫັ້ນແຫຼະທຸກຄົນ ຄົນລາວນຳກັນເນາະ ເຮົາບໍ່ຊ່ວຍກໍຈັກຊິໃຜຊິຊ່ວຍ. ຂ້ອຍກໍຖາມວ່າຂ້ອຍມີບໍ່ ຂ້ອຍກໍບໍ່ມີ ກໍມີສ່ຳກິນສ່ຳຢາກ ພາລະຄອບຄົວອັນນີ້ກໍຫຼາຍ ເຮົາກໍຊ່ວຍໄດ້ສ່ຳຊິຊ່ວຍ. ບາງທີອະນາຄົດເພງມັນດັງມາກະ ນ້ອງກໍພໍມີລາຍໄດ້. ຕອນນີ້ກຳລັງກັບບ້ານເນາະທຸກຄົນເດີ. ວຊິໄປແວະຊື້ແນວກິນໃຫ້ວັນດາກ່ອນ ວັນດາກໍໄຂ້. ເຈີກັນຢູ່ເຮືອນທຸກຄົນ. ຝາກເພງໃໝ່ນີ້ເດີ ປ່ອຍແລ້ວເນາະທຸກຄົນເນາະ ຊື່ເພງວ່າ ວັນທີ່ບໍ່ມີເຈົ້າ ປ່ອຍຢູ່ໃນຊ່ອງ ບິກໃຫຍ່ Official ເດີ ບໍ່ແມ່ນຊ່ອງໂຕລ້ານຊັບ ບໍ່ແມ່ນຊ່ອງຄລິບນີ້ເດີ ປ່ອຍຢູ່ໃນຊ່ອງບິກໃຫຍ່ Official ດຽວຂ້ອຍຊິຂຶ້ນໃຫ້ຢູ່ບ່ອນນີ້ເນາະ ຊື່ຊ່ອງ. ມາຮອດເຮືອນເນາະທຸກຄົນເນາະ. ປະຕູເລື່ອນຣີໂມດກໍອັດບໍ່ໄດ້. ໂອ້ ມີໃຜຮູ້ວິທີບອກແດ່ເດີທຸກຄົນ ໃຜເປັນຊ່າງປະຕູ. ເວລາຂ້ອຍກົດຣີໂມດເລີຍ ມໍເຕີມັນໝູນດູ ມັນດັງແຕດຊື່ໆ ແລ້ວກໍມາຮອດກາງໆ ມັນກໍຢຸດ. ຄັນວ່າໜັກປະຕູກໍບໍ່ແມ່ນຕິ ປະຕູກໍເບົາໆນີ້ເດ້. ໄດ້ມີມາຝາກລູກຝາກເຕົ້າຝາກເມຍແດ່ເນາະ ຄົນຮັກຄອບຄົວ. ໜ້າຕື່ນແລ້ວບໍ່? ຍັງ. ໃຜຕື່ນ? ຕຸ້ຍ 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 ນີ້ ມີຖ່ານຫີນ ນົມບັກຫຼາຍໆ ແລ້ວເຂົາໄປກິນເຂົ້າບໍ່? ບໍ່ໄດ້ກິນນະ ເອົາເງິນໃຫ້ເຂົາຊື້ ມັນມີຮ້ານຂອງກິນຢູ່ໃນຢູ່. ເອົາຖ້ວຍມາຕຸ້ຍ ເຮົາຊິກິນເຂົ້າເນາະທຸກຄົນເນາະ. ມີແຕ່ຝາກທຸກຄົນໄປຟັງເພງໃໝ່ນີ້ເດີ ຊື່ເພງວັນທີ່ບໍ່ມີເຈົ້າ ປ່ອຍແລ້ວເນາະທຸກຄົນ. ຕອນນີ້ຝາກທຸກຄົນຊັບພອດນ້ອງໆແດ່ ແລ້ວກະໃຜທີ່ຢາກມາອັດເພງເດີທຸກຄົນ ໃຜທີ່ມີເພງເປັນຂອງຕົວເອງ ຢາກອັດເພງ ເຮັດດົນຕີບໍ່ເປັນກະສາມາດຄອມເມັນຕິດຕໍ່ມາໄດ້ເດີ. ມື້ໃດຂ້ອຍວ່າງຊິນັດມາອັດເນາະ. ບໍ່ມີຄ່າລົດ ຂ້ອຍອອກໃຫ້. ບາຍບາຍທຸກຄົນ.